ະບາຍດີເພື່ອນພີ່ນ້ອງ ຕອນເຊົ້ານີ້ມາອັບເດດການໃຫ້ອາຫານປາດ້ວຍຜັກຕົບຂອງຂ້ອຍເນາະ ຄືມັນຈະກິນໝົດພີ່ນ້ອງເນາະ ຈະເຫຼືອເລັກໆນ້ອຍໆເດ້. ຄືຕອນສວຍນີ້ມັນບໍ່ຄ່ອຍກິນເນາະພີ່ນ້ອງ ເພາະວ່າມັນກໍເປັນຢ້ານກົວຜູ້ຄົນຢູ່ເນາະ ເພາະວ່າຂ້ອຍຈັບມັນຕະຫຼອດ. ມັນຈະກິນຢູ່ຊ່ວງກາງຄືນເນາະ ຈະເຫຼືອເລັກໆນ້ອຍໆ ພີ່ນ້ອງ. ຮູ້ສຶກວ່າມັນກິນດີຢູ່ຊ່ວງນີ້ ອາກາດມັນບໍ່ໜາວແລ້ວເນາະ ອາກາດອຸ່ນໆແລ້ວ ມັນກໍເລີ່ມກິນອາຫານດີລະ. ຜັກຕົບນີ້ເຮົາກໍປູກເອງເນາະ ເອົາມາໃສ່ໜອງພິເສດແບບຕົວລຸ່ມນີ້ ແລ້ວກໍມັນແຜ່ອອກມາແລ້ວ ເຮົາກໍຄ່ອຍທະຍອຍເອົາອອກໃຫ້ມັນກິນເນາະ. ເອົາຂຶ້ນມາໃຫ້ມັນກິນຢູ່ໃຫ້ເທິງຈັ່ງຊີ້ ຍັງກິນດີຢູ່ພີ່ນ້ອງເນາະ. ເຊິ່ງປາປະເພດນີ້ຫັ້ນ ບ້ານຂ້ອຍເອີ້ນປາກິນຫຍ້າເນາະພີ່ນ້ອງ. ໂຕໃຫຍ່ກໍສຸດນີ້ກໍປະມານ 10 ກວ່າໂລພຸ້ນແຫຼະເນາະພີ່ນ້ອງເນາະ. ໂອເຄ ໂອກາດໜ້າຈັ່ງຄ່ອຍພົບກັນໃໝ່ ສະບາຍດີ.